ເຈົ້າ ສະບາຍດີ ມາພົບກັບຊ່ອງ New Scanner ຕາມເຄີຍເນາະ. ສຳລັບຄລິບນີ້ຈະມາເວົ້າເລື່ອງກົນລະຍຸດໃນການນຳໃຊ້ອາວຸດຍຸດໂທປະກອນຂອງໄທ ແລະກໍຂະເໝນ. ຖ້າຫາກວ່າຂະເໝນລະດົມຍິງຈະຫຼວດລາຍລຳກ້ອງມາໃນຮອບແລກ, ທາງໄທຈະຕອບໂຕ້ດ້ວຍອາວຸດແບບໃດແດ່? ເຊິ່ງສະຖານະການຂອງສອງປະເທດໃນຊ່ວງໄລຍະນີ້ ກໍຖືວ່າຢູ່ໃນຊ່ວງທີ່ມີຄວາມຂັດແຍ່ງກັນ ແລະ ມີຄວາມຕຶງຄຽດກັນພໍສົມຄວນເນາະ. ຖ້າວ່າມີການປະທະກັນແບບໃນປີ 2554 ການຕໍ່ສູ້ໃນຄັ້ງນີ້ຈະເປັນໄປໃນທິດທາງແບບໃດແດ່ ແລະ ຄັ້ງນີ້ອາວຸດແບບໃດແດ່ທີ່ຈະເອົາອອກມານຳໃຊ້ ແລະ ລະຫວ່າງທັງສອງຝ່າຍ ຝ່າຍໃດແມ່ນໄດ້ປຽບດ້ານໃດແດ່? ຖ້າຫາກວ່າທາງຂະເໝນຍິງມາກ່ອນໃນຊຸດໃຫຍ່ຮອບແລກ, ທາງໄທຈະໃຊ້ອາວຸດປະເພດໃດແດ່ສົ່ງກັບໄປ? ເນື່ອງຈາກວ່າອີງຕາມສະຖິຕິແລ້ວ, ຂະເໝນຈະເປັນຝ່າຍກະໜ່ຳຍິງລູກຈະຫຼວດລາຍລຳກ້ອງມາໃສ່ທາງໄທກ່ອນ, ທາງໄທຈຶ່ງຈະຕອບໂຕ້ກັບໄປ ແລະ ຂະເໝນເອງກໍໄດ້ເປັນຝ່າຍທີ່ຕິດຕໍ່ມາຫາທາງໄທກ່ອນເພື່ອຂໍຢຸດຍິງ. ສຳລັບເຫດການໃນຄັ້ງນີ້, ຖ້າວ່າເກີດມີການປະທະກັນຮຸນແຮງລະດັບໃຊ້ປືນໃຫຍ່ ແລະ ກໍລະບົບຍິງລູກຈະຫຼວດລາຍລຳກ້ອງ, ຂ້າພະເຈົ້າຄິດວ່າມັນກໍອາດຈະຄ້າຍກັບກໍລະນີເກົ່າ, ກໍຄືປະທະກັນພຽງຊົ່ວຄາວ, ເນື່ອງຈາກວ່າທາງຂະເໝນກໍອາດຈະຮູ້ດີຢູ່ແລ້ວວ່າພາບລວມໃນສາມເຫຼົ່າທັບ, ທາງໄທແມ່ນເໜືອກວ່າຢ່າງຊັດເຈນ ແລະ ລະດັບການທະຫານລະດັບໂລກກໍຢູ່ສູງກວ່າຂະເໝນຫຼາຍ. ສຳລັບບົນອາກາດ ແລະ ກໍອາວະກາດ, ທາງໄທແມ່ນເໜືອກວ່າຂະເໝນຫຼາຍ, ສ່ວນບົນດິນຂະເໝນແມ່ນຈະເໜືອກວ່າໃນດ້ານຈຳນວນຂອງລະບົບລູກຍິງຈະຫຼວດລາຍລຳກ້ອງ, ສະເພາະໃນດ້ານຈຳນວນເນາະ. ສ່ວນໄລຍະ ແລະ ຄວາມແມ່ນຍຳ, ລະບົບລູກຈະຫຼວດຂອງໄທແມ່ນເຄີຍພິສູດມາກ່ອນແລ້ວວ່າມີຄວາມແມ່ນຍຳກວ່າ. ສຳລັບປືນໃຫຍ່ອັດຕະຈອນ, ຕົວເລກແມ່ນສູສີກັນ, ແຕ່ວ່າທາງໄທຈະເໜືອກວ່າໃນດ້ານຈຳນວນຂອງປືນຄົກອັດຕະຈອນ ຫຼືວ່າເຄື່ອງຍິງລູກລະເບີດ ຢ່າງ ATMM 120 ມມ. ສ່ວນປືນໃຫຍ່ລັກຈູນໜ້າດິນ, ຕົວເລກແມ່ນສູສີກັນ. ສ່ວນຄວາມແມ່ນຍຳ, ຂ້າພະເຈົ້າຄິດວ່າຂອງໄທແມ່ນໜ້າຈະມີຄວາມແມ່ນຍຳສູງ, ເນື່ອງຈາກວ່າອັບເກຣດລະບົບການຍິງຈາກຕາເວັນຕົກມາໃໝ່. ເບິ່ງຈາກພາບທ່ານຜູ້ຊົມກໍໜ້າຈະສາມາດເດົາຄວາມແມ່ນຍຳອອກໄດ້ເນາະ. ເຖິງຢ່າງໃດກໍຕາມ, ຖ້າວ່າປ່ອຍໃຫ້ຂະເໝນຍິງມາກ່ອນແບບກໍລະນີໃນປີ 2554 ເຊິ່ງໃນຄັ້ງນີ້ລະບົບປືນໃຫຍ່ ແລະ ກໍເຄື່ອງຍິງລູກຈະຫຼວດລາຍລຳກ້ອງຂອງຂະເໝນແມ່ນມີຄວາມທັນສະໄໝ ແລະ ມີຄວາມແມ່ນຍຳກວ່າເກົ່າຫຼາຍ. ທາງໄທແມ່ນຈະເສຍປຽບໃນຮອບແລກທີ່ຖືກຍິງມາກ່ອນ, ເນື່ອງຈາກວ່າຈະບໍ່ສາມາດສະກັດລູກຈະຫຼວດ ແລະ ລູກປືນຫຼາຍພັນລູກທີ່ຍິງມາພ້ອມກັນໄດ້ໝົດ. ແຕ່ວ່າໃນຮອບທີສອງທີ່ທາງໄທຈະຕອບໂຕ້ ແມ່ນຈະໜັກກວ່າທີ່ຂະເໝນຍິງມາ, ເນື່ອງຈາກວ່າທາງໄທມີທັງບົນພື້ນດິນ ແລະ ກໍບົນອາກາດ ທີ່ຈະຕອບໂຕ້ຂະເໝນ ແລະ ລະບົບການສູ້ຮົບ ລວມທັງການສົ່ງຂໍ້ມູນລິງຫາກັນຂອງໄທ ແມ່ນທຳງານເຊື່ອມໂຍງກັນຢ່າງເປັນລະບົບ. ໄທມີລະບົບດາຕາລິງກວ່າຫົກລະບົບ, ມີລະບົບເຊັນເຊີຢ່າງຫຼາກຫຼາຍ, ເຊິ່ງຂ້າພະເຈົ້າບໍ່ສາມາດເວົ້າໄດ້ໝົດພາຍໃນຄລິບດຽວ. ເອົາເປັນວ່າທ່ານຜູ້ຊົມສາມາດຈິນຕະນາການຕາມຮູບພາບນີ້ໄດ້ເລີຍເນາະ. ພວກເຮົາມາຈຳລອງເຫດການຕາມເຕັກນິກວິຊາການຂອງການນຳໃຊ້ອາວຸດກັນເນາະ. ເນື່ອງຈາກວ່າໃນຊ່ວງສົງຄາມກາງເມືອງລະຫວ່າງຂະເໝນແດງກັບກອງທັບປະຊາຊົນປະຕິວັດກຳປູເຈຍ ໃນຊ່ວງກ່ອນປີ 1979, ຫວຽດນາມເຊິ່ງສະໜັບສະໜູນກອງທັບປະຊາຊົນປະຕິວັດກຳປູເຈຍ ກໍໄດ້ຊ່ວຍມອບ ແລະ ກໍລົນນະລົງຈັດຫາ BM-21 ເຊິ່ງຂະເໝນໄດ້ມາທັງຈາກຫວຽດນາມ, ສະໂລວາເກຍ, ສາທາລະນະລັດເຊັກ ແລະ ກໍຈີນ. ແຖມຍັງໄດ້ Type 90B ແລະ ກໍ AR-2 ລຸ້ນທັນສະໄໝຈາກຈີນມາເພີ່ມອີກ. ຖ້າວ່າຍັງປະຈຳການທັງໝົດແມ່ນຫຼາຍຮ້ອຍລະບົບ, ແຕ່ວ່າພວກເຮົາຈະໄລ່ຕ່ຳໄວ້ເນາະ, ທັງລະບົບຍິງລູກຈະຫຼວດ ແລະ ກໍລະບົບປືນໃຫຍ່ອັດຕະຈອນ ແມ່ນໄລ່ຕ່ຳໄວ້ປະມານ 100 ກວ່າລະບົບ. ເຊິ່ງໃນຮອບແລກ ຖ້າວ່າຂະເໝນເປີດມາກ່ອນ, ຍິງກະໜ່ຳມາກ່ອນ, ມັນກໍເປັນໄປບໍ່ໄດ້ຢູ່ແລ້ວທີ່ທາງໄທຈະສະກັດລູກຈະຫຼວດຫຼາຍພັນລູກໃຫ້ຢູ່ ແລະ ທາງໄທກໍບໍ່ໄດ້ຈັດຫາລະບົບທີ່ທຳໜ້າທີ່ຊີແລມໄດ້ຢ່າງເຕັມຮູບແບບ ເພື່ອມາສະກັດອາວຸດປະເພດແບບນີ້. ທີ່ທຳໜ້າທີ່ໃກ້ຄຽງກໍຈະແມ່ນ GDF 007 ບວກກັບ Skyguard 3 ທີ່ພໍຈະຊ່ວຍສະກັດເພື່ອໃຫ້ບັນເທົາໃນຈຸດທີ່ສຳຄັນ. ເຊິ່ງທາງເຕັກນິກແລ້ວ, ຮອບແລກແມ່ນທາງໄທຈະເສຍປຽບພໍສົມຄວນເນາະ. ສ່ວນຮອບສອງຖືວ່າທາງໄທຈະຕອບໂຕ້ຢ່າງໜັກ. ເຊິ່ງສິ່ງທີ່ທາງໄທຈະສົ່ງກັບໄປ ແລະ ຂັ້ນຕອນຕ່າງໆທີ່ຈະປະຕິບັດກໍຄື ໜຶ່ງ ແມ່ນກ່ອນໜ້າທີ່ຂະເໝນກຳລັງລະດົມຂົນອາວຸດເຂົ້າມາ, ທາງໄທຈະໃຊ້ດາວທຽມທາງການທະຫານເພື່ອຖ່າຍພາບກ່ອນວ່າທາງຂະເໝນຂົນອາວຸດມາຂະໜາດໃຫຍ່ເທົ່າໃດ ແລະ ກໍວາງຢູ່ໃນຈຸດໃດແດ່. ເຊິ່ງນອກຈາກດາວທຽມທາງການທະຫານ ຢ່າງດາວທຽມນະພາ, ຄິດວ່າຢູ່ໃນຊ່ວງພາວະສົງຄາມ, ກອງທັບກໍອາດຈະຂໍໃຊ້ດາວທຽມພານິດຢ່າງ Theos 2 ທີ່ມີຄວາມຄົມຊັດກວ່າ ແລະ ໃຊ້ໄດ້ດີໃນຕອນກາງເວັນ. ສ່ວນນະພາ 2 ແມ່ນມີການຖ່າຍແຖບສີຫຼາຍກວ່າ ແລະ ກໍສາມາດຖ່າຍຈຸດທີ່ສັດຕູສາມາດອຳພາງຕົວໄດ້. ເຊິ່ງພາບຈາກທັງດາວທຽມນະພາ 2 ແລະກໍທີອອດ ຈະບໍ່ເປັນພາບແບບຣຽວທາມ ຫຼືວ່າພາບໃນເວລາຂະນະນັ້ນຈິງໆ, ເນື່ອງຈາກວ່າແຕ່ລະດວງຈະຜ່ານປະເທດໄທພຽງສີ່ຄັ້ງຕໍ່ໜຶ່ງວັນ, ກໍຄືກາງວັນສອງຄັ້ງ ແລະກໍກາງຄືນສອງຄັ້ງ. ເຖິງແມ່ນວ່າພາຍໃນໜຶ່ງວັນຈະໂຄຈອນອ້ອມໂລກປະມານ 12 ຫາ 14 ຄັ້ງກໍຕາມ, ເຊິ່ງມັນຈະເປັນພາບທີ່ເປັນເວລາປະມານ 1 ຫາ 2 ຊົ່ວໂມງກ່ອນໜ້າ. ແຕ່ວ່າມັນກໍເປັນຂໍ້ມູນທີ່ດີໃນການວາງແຜນ ແລະ ຮັບຮູ້ສະພາບລວມລ່ວງໜ້າຂອງອາວຸດຊຸດໃຫຍ່ຂອງສັດຕູວ່າຢູ່ຈຸດໃດ ແລະ ອີງຕາມພາບເສັ້ນທາງຕ່າງໆທີ່ເຫັນ ສາມາດໃຫ້ຮູ້ວ່າຝ່າຍຕົງກັນຂ້າມຈະມີການລຳລຽງລູກຈະຫຼວດໄປໃນເສັ້ນທາງໃດ, ເຊິ່ງມັນກໍເປັນການໄດ້ປຽບໃນການຮັບຮູ້ສະຖານະການກ່ອນ ແລະ ວາງແຜນໃນການຕອບໂຕ້ໄດ້ດີ. ຫຼັງຈາກນັ້ນ, ເມື່ອຂະເໝນປ່ອຍລູກຈະຫຼວດ ແລະ ລູກປືນໃຫຍ່ອອກມາຈາກປາຍປືນ, ໜຶ່ງໃນຍຸດໂທປະກອນແລກທີ່ຈະເລີ່ມທຳງານກ່ອນ ກໍຈະແມ່ນເຣດາ TPQ-36, ເຊິ່ງຕ້ອງຂໍບອກໄວ້ກ່ອນເລີຍວ່າ ທາງໄທແມ່ນທຳງານກັນເປັນລະບົບ ແລະ ມີລະບົບເຄືອຂ່າຍຫຼາຍລະບົບ. ສະນັ້ນຈະມີຫຼາຍຍຸດໂທປະກອນທີ່ປະຕິບັດງານພ້ອມກັນ, ແຕ່ຂ້າພະເຈົ້າຈະຍົກເຣດາ TPQ-36 ທີ່ຈະປະຕິບັດໜ້າທີ່ໃນຂັ້ນຕອນແລກໆ ເປັນເຣດາກວດຈັບຈຸດທີ່ຕັ້ງຂອງປືນໃຫຍ່ ຫຼືວ່າລະບົບຍິງລູກຈະຫຼວດທີ່ຝ່າຍຕົງກັນຂ້າມທຳການຍິງເຂົ້າມາ. ເຊິ່ງ TPQ-36 ທີ່ໄດ້ຮັບການອັບເກຣດໃໝ່ໃຫ້ດີກວ່າປີ 2554 ກໍຈະທຳການກວດຈັບ ແລະ ລະບຸທີ່ຕັ້ງຂອງລະບົບຍິງລູກຈະຫຼວດຂອງຂະເໝນ ແລ້ວສົ່ງພິກັດໃຫ້ໜ່ວຍຍິງຕ່າງໆ ເພື່ອທຳການຍິງທຳລາຍ. ນອກຈາກນັ້ນແລ້ວ, ລະບົບຕາເທບຕ່າງໆຂອງໄທ ເຊັ່ນ ໂດຣນຫາຂ່າວທີ່ບິນລາດຕະເວນຢູ່ແລ້ວ ກໍຈະທຳການບິນເຂົ້າໄປຄອນເຟີມຈຸດ ແລະ ພິກັດຕ່າງໆແບບຣຽວທາມ ຫຼືວ່າເວລາໃນຂະນະນັ້ນຈິງ, ຫຼັງຈາກທີ່ເຄີຍໄດ້ພາບຈາກດາວທຽມລ່ວງໜ້າມາກ່ອນແລ້ວ. ເຊິ່ງຫຼັງຈາກທີ່ໄດ້ຈຸດພິກັດ ແລະ ຮູ້ຄັງລູກຈະຫຼວດໃນເວລາຈິງແລ້ວ, ຮູ້ວ່າຈຸດໃດທີ່ສຳຄັນທີ່ຄວນຈະທຳລາຍກ່ອນ, ໜ່ວຍຍິງຕ່າງໆບົນພາກພື້ນດິນຂອງໄທຈະທຳການຍິງໄປກ່ອນ, ແລ້ວຈະຕອກຢ້ຳຄວາມແມ່ນຍຳ ແລະ ເດັດຂາດດ້ວຍຝູງໂດຣນໂຈມຕີ ແລະ ກໍລະເບີດອາກາດສູ່ພື້ນຈາກກອງທັບອາກາດ, ເຊັ່ນ ໂດຣນໄທຜະລິດເອງຢ່າງ RTAF U1M ທີ່ມີຂະໜາດນ້ອຍກວ່າເຄື່ອງບິນ, ເຮັດໃຫ້ກວດຈັບຍາກ ແລະ ບໍ່ມີຄວາມສ່ຽງຕໍ່ນັກບິນ. ມັນທຳການບິນເຂົ້າໄປໂຈມຕີລະບົບລູກຈະຫຼວດຝ່າຍຕົງກັນຂ້າມໄດ້ທັນທີ. ເຊິ່ງຖ້າວ່າທາງໄທຜະລິດໂດຣນກາມິກາເຊສຳເລັດ, ໃຊ້ໂດຣນກາມິກາເຊຖືວ່າຈະໄດ້ຜົນດີຫຼາຍເນາະ. ຖ້າວ່າອາກາດສະຍານບົນອາກາດມີຄວາມສະດວກໃນການຊີ້ເປົ້າ, ຫຼົບຫຼີກເຣດາປ້ອງກັນໄພທາງອາກາດຂອງຂະເໝນໄດ້, ກໍຈະທຳການຊີ້ເປົ້າໃຫ້ເຄື່ອງບິນຮົບປ່ອຍລູກລະເບີດແບບອາກາດສູ່ອາກາດທີ່ມີຄວາມແມ່ນຍຳສູງ ຢ່າງ GBU-12 ທີ່ນຳວິຖີດ້ວຍລະບົບເລເຊີ. ຖ້າວ່າສາມາດຊີ້ເປົ້າໄດ້, ລະເບີດແບບນີ້ແມ່ນມີຄວາມແມ່ນຍຳສູງຫຼາຍ. ນອກຈາກນີ້, ທາງໄທແມ່ນມີຫຼາຍທາງເລືອກອີກ. ຖ້າວ່າອາກາດບໍ່ເໝາະສົມໃນການຊີ້ເປົ້າ, ມີເມກ, ມີຝົນໜັກລົງມາ, ທາງໄທແມ່ນຈະສາມາດໃຊ້ລູກລະເບີດທັນສະໄໝແບບ AGM-65 Maverick ເຊິ່ງທຳງານໄດ້ໃນທຸກສະພາບອາກາດ ແລະ ກໍຍິງທຳລາຍເປົ້າໝາຍທີ່ເຄື່ອນທີ່ໄດ້ດີ. ຖ້າຕ້ອງການທຳລາຍລະບົບເຣດາ ແລະ ກໍລະບົບປ້ອງກັນໄພທາງອາກາດ ຫຼືວ່າຈຸດຄວບຄຸມສັ່ງການຂອງຝ່າຍຕົງກັນຂ້າມທີ່ຕັ້ງຢູ່ໄກ ແລະ ເລິກເຂົ້າໄປ, ທາງໄທສາມາດນຳໃຊ້ລະເບີດສະໄຕ JDAM ຢ່າງ KGGB ທີ່ມີໄລຍະຍິງໄກເຖິງ 105 ຫາ 120 ກິໂລແມັດ. ເຊິ່ງຖ້າຫາກວ່າລະບົບປ້ອງກັນໄພທາງອາກາດຫຼັກຢ່າງ KH-1C ຖືກທຳລາຍ, ຈະຖືວ່ານ່ານຟ້າຂອງຝ່າຍຕົງກັນຂ້າມຈະໂລ່ງ ແລະ ຈະນຳມາເຊິ່ງຝູງບິນທຸກຝູງຂອງກອງທັບອາກາດໄທ ສາມາດເຂົ້າໄປທຳລາຍຈຸດອື່ນໆໄດ້ຢ່າງງ່າຍດາຍ. ອັນນີ້ກໍຄືຄວາມຮູ້ອັນເລັກນ້ອຍຂອງຂ້າພະເຈົ້າເນາະ ກ່ຽວກັບຍຸດທະສາດໃນການນຳໃຊ້ອາວຸດຍຸດໂທປະກອນສະໄໝໃໝ່ເນາະ. ຫວັງວ່າມັນອາດຈະເປັນຄວາມຮູ້ໃຫ້ FC ບາງຄົນ ແລະ ຄລິບຕໍ່ໆໄປຈະມາເວົ້າເຖິງຄວາມໄດ້ປຽບໃນການມີດາວທຽມທາງການທະຫານຂອງໄທ. ຂໍຂອບໃຈ.